ຮະ? ອ້າຍນ້ອງໄປເສຍຫຍ້າ. ອ້າຍໄປເສຍຫຍ້າລະ. ຊິມີຄົນແບກໃຫ້ນ້ອງໃຫ້ອ້າຍຢູ່ບໍ່? ຮະ? ມີຄົນແບກໃຫ້ອ້າຍຢູ່ບໍ່? ອ້າຍໃຫ້ຖືກກິນໄຂ້ພ້ອມ ປວດ ມີໄປຂາ ເຫັນວ່າຊື້ຂະໜົມ ຂໍແຮງແດ່ອ້າຍ ຂໍແຮງແດ່. ຕອກຫາງໃຫ້ກາງນະ. ໂອ້ຍ ໂອ້ ຊິມີຄົນແບກໃຫ້ຂ້ອຍຢູ່ບໍ່ນີ້ ນ້ອງເພັດ? ຫຶ ຮະ? ຮະ? ອ້າຍນ້ອງໄປເສຍຫຍ້າ. ອ້າຍໄປເສຍຫຍ້າລະ. ຊິມີຄົນແບກໃຫ້ນ້ອງໃຫ້ອ້າຍຢູ່ບໍ່? ຮະ? ມີຄົນແບກໃຫ້ອ້າຍຢູ່ບໍ່? ອ້າຍໃຫ້ຖືກກິນໄຂ້ພ້ອມ ປວດຂາພ້ອມ ພີ່ນ້ອງເອີຍເນາະ ເພາະວ່າຢຽບຕະປູ. ຢຽບຕະປູບໍ່? ມື້ຫຼັງຈາກນ້າບ່າວມາຫານ້ອງເພັດ ມື້ນະ ຕື່ນເຊົ້າມາ ນ້າບ່າວໃຫ້ຄຳໝັ້ນສັນຍາກັບນ້ອງວ່າຊິມາຫາແນ່ນອນນະ. ໂດຍ. ອ້າຍບໍ່ໄດ້ມາ ເພາະວ່າມື້ນັ້ນນະ ອ້າຍຢຽບຕະປູ ແລ້ວກະລູກຢູ່ບ້ານໄຂ້ແຮງ. ໂດຍ. ກໍເລີຍຟ້າວເມືອ. ໂດຍ. ນະ ກໍເລີຍບໍ່ໄດ້ມາຫາ. ໃຊ່ ນ້າບ່າວຄົນໜຶ່ງວ່າຊິມາຫາ ບໍ່ເຫັນມາແລ້ວ. ກໍເລີຍຕ້ອງຂໍໂທດນຳນ້ອງເພັດນຳຫຼາຍໆເນາະ ເພາະວ່າເກີດເຫດຈຳເປັນອີ່ຫຼີ ຕ້ອງກັບບ້ານດ່ວນນະ. ໂດຍ. ມື້ຝົນຕົກແຮງຫັ້ນແຫຼະ ກໍເລີຍວ່າຊິເອົານີ້ແຫຼະມາໃຫ້ເຈົ້ານະ ເຂົ້າສານ 50 ໂລ ແລ້ວກະມີຂະໜົມ ປາກະປ໋ອງ ໄຂ່ເນາະ. ທາງບຸນເອງກໍໄດ້ເປັນສະພານບຸນໃຫ້ກັບພີ່ປະຍຸດເນາະ ເພິ່ນກໍຢູ່ທາງຝັ່ງໄທ ໃຫ້ທາງບຸນເປັນສະພານບຸນໃຫ້ ມາມອບເຄື່ອງມອບຂອງໃຫ້ກັບນ້ອງເພັດເພິ່ນເນາະ. ມີສາມຄອບຄົວພີ່ນ້ອງເອີຍເນາະ ມີນ້ອງເພັດ ແລ້ວກໍນ້ອງແຊ ບ້ານສະແລວ ແລ້ວກໍເອື້ອຍຂອງນ້ອງແຊເນາະ. ເອົາບຸນເຂົ້າໄປຫາເຊົ້າ ເພິ່ນບໍ່ຢູ່ ເພິ່ນໄປເສຍຫຍ້າເນາະ ກໍເລີຍແລ່ນມາຫາທາງນ້ອງເພັດເພິ່ນພຸ້ນແຫຼະເນາະ. ເອົາ ຈັ່ງໃດກ່ອນອື່ນຂໍຂອບບຸນຂອບຄຸນ ຂອບອົກຂອບໃຈເດີເນາະ ທາງພີ່ປະຍຸດຫຼາຍໆເນາະ ທີ່ໃຫ້ທາງບຸນເປັນສະພານບຸນໃຫ້ເນາະ ມອບເຄື່ອງມອບຂອງໃຫ້ກັບນ້ອງເພັດເພິ່ນ ກໍຄືເຂົ້າສານ ແລ້ວກໍປາກະປ໋ອງ ມີເນາະ ເຂົ້າຕົ້ມຂະໜົມເລັກນ້ອຍ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ຢູ່ດີມີແຮງເດີ ສຸກກາຍສະບາຍໃຈ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງ ໄດ້ຊ່ອຍຄົນທຸກຄົນຍາກ ພີ່ນ້ອງຄົນລຳບາກຂາດແຄນເນາະ. ຂໍໃຫ້ຢູ່ດີມີແຮງ ໄດ້ບຸນກຸສົນຫຼາຍໆເດີເນາະ ສາທຸ ພີ່ນ້ອງເອີຍເນາະ. ແລ້ວກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ພໍ້ກັນ ບັນຍາກາດຄ່ອນຂ້າງຈະດີຫຼາຍມື້ນີ້ ພີ່ນ້ອງເອີຍເນາະ ຝົນບໍ່ຕົກລິນເນາະ. ບຸນກັ້ນໃຈຢູ່ ຢ້ານວ່າມາມອບເຄື່ອງມອບຂອງໃຫ້ນ້ອງເພັດແຫຼະ ຝົນຕົກຄ່ຳກໍເລີຍຕ້ອງຫໍ່ຖົງພລາສຕິກໃສ່ເນາະ ຖົງຢາງໃສ່ ພີ່ນ້ອງເອີຍ. ແຕ່ທີ່ແນ່ນີ້ ຊິມີຄົນຍົກຍ້ອຍເຮົາຢູ່ບໍ່ເນາະ ນ້ອງເພັດເນາະ. ນີ້ເນາະ ໃຫ້ທາງນ້ອງເພັດເພິ່ນເປັນຕາກ້ອງໃຫ້ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ດຽວນ້ອງຊິໃຫ້ນ້າບ່າວໃຫ້ຍົກ. ນີ້ ອັນນີ້ ອັນນີ້ ດາວລົງເກີດດາວເອີຍ ດາວລົງເກີດດາວເອີຍ. ໄດ້ບໍ່? ຮະ? ໄດ້ບໍ່? ໃສ່ເລື່ອງອັນເນາະ. ຮະ? ເພິ່ນແບກໃຫ້ໄດ້ບໍ່? ນີ້ແຫຼະເຄື່ອງຂອງເນາະ ເອົາໄວ້ ຖືເອົາຕົວນ້ອງເພັດ ຕົວໃດຖືໄດ້ເອົາຕົວນັ້ນ. ໂດຍ. ຖືໄຂ່ກັບໝີ່ໄປ ເຫັນວ່າຊື້ຂະໜົມ. ຂໍແຮງແດ່ອ້າຍ ຂໍແຮງແດ່. ຕອກຫາງໃຫ້ກາງນະ. ຮະ? ໃຫ້ກາງ. ຕາມມາໂລດ. ອຶບ ໄດ້ບໍ່? ໜັກໄດ້ 50 ໂລບໍ່ໄດ້ ພີ່ນ້ອງເອີຍ. 50 ໂລໄດ້ນີ້. ອຶບ ອຶບ ເຊື່ອບໍ່? ໄປ ລຽງແພໄປເລີຍນີ້. ເດີ. ໂອເຄ. ເອົາໂຈ້ຕາປືນມາເຈົ້ານີ້ເອີຍ. ໂອ້ ເປັນຕາຢ້ານມື່ນເນາະ ເປັນຕາຢ້ານມື່ນ. ມື່ນແທ້. ຂອບໃຈຫຼາຍອ້າຍ. ຈັກໜ່ອຍເຮົາເອົາ M100 ໃຫ້ເດີ M100 ຢູ່ລົດນີ້ ດຽວຈັກໜ່ອຍເຮົາໃຫ້ ລືມເອົາມາແຕ່ລົດ. Đăng ký về đây Việt Nam mà thấy hết. Chút đông với ôi mẹ này là. ລາວກຳລັງເຮັດອັນນີ້ເມື່ອຍ. ເອົາ ຢູ່ຖ້າຜົມແປັບໜຶ່ງເດີ. ດຽວໄປເອົາ M100 ໃຫ້ອ້າຍລາວກ່ອນ. ເດີ. M100 ຢູ່ລົດ. Chút đông ít. ຊື້ M100 ແລ້ວເພິ່ນແຖມ ເອີຍ ບໍ່ແມ່ນ ຊື້ອັນນັ້ນພີ່ນ້ອງເອີຍ ຊື້ເຂົ້າເພິ່ນແຖມ M100. ແຄ່ນີ້ແຕ່ຝົນບໍ່ຕົກໃສ່ບໍ່ນີ້ ພໍແຮງແລ້ວ. ໃຊ່ລະ ເພິ່ນກຳລັງແປງທາງເພິ່ນບໍ່ເນາະ. ແປງທາງຂຶ້ນເຮືອນບໍ່ອ້າຍ? ແປງທາງລົດ ຫຼືແປງທາງນ້ຳນີ້? ບໍ່ແມ່ນແປງທາງນ້ຳບໍ່? ເຂົ້າເຮືອນຍາກ. ເອີ ຍາກຈະເຂົ້າເຮືອນ. ອ່ະ ຮຽບຮ້ອຍ. ເຂົ້າໃຈ ເຂົ້າໃຈ. ໂດຍ ໂດຍ. ແກະໄວ້ເອົາ. ໃສເຮືອນເຈົ້າຢູ່ພຸ້ນບໍ່? ເອີ ຍາກ. ມັນເປັນທາງນ້ຳເນາະ. ເອີ. ຂຶ້ນຍາກລຳບາກເລີຍ. ແປງໄປນຳ. ຟັງເລີຍ. ລຳບາກອີ່ຫຼີ. ຝົນຕົກຕະຫຼອດເລີຍ. ໄປຫານ້ອງເພັດກ່ອນເດີ. ເອົາ ຂອບໃຈຫຼາຍໆ ເພິ່ນກຳລັງແປງທາງ. ໄດ້ລະ ຍິ້ມຕະຫຼອດຫົວໜ້າເພິ່ນນີ້ເນາະ. ໂອເຄ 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 ສະບາຍດີບໍ່? ຍິ້ມຕະຫຼອດ. ເອີ ປານແຫຼະ. ໂອ້ຍ ໂອ້ ຝົນຟ້າເນາະ. ໂດຍ. ປຽກເບິດ. ຮຶບ ຮຶບ ໄປຊື້ເຂົ້າແຕ່ລະເທື່ອນີ້ ໃຜໄປຊື້ໃຫ້? ນ້ອງໄປຊື້ເອງ. ຊື້ເອງ. ໂດຍ. ໄປແນວໃດ? ແຕ່ບໍ່ຮອດຊ່ຳນີ້. ບໍ່ຮອດຊ່ຳນີ້ຊ້ຳ. ໂດຍ. ໄດ້ຊ່ຳປະມານຈັກໂລ? ປະມານ 30 ປາຍໂລ. 30 ປາຍໂລເນາະ. ອັນນີ້ 50 ອັບແລ້ວພີ່ນ້ອງເອີຍ. 50. ເບິດເຂົ້າກິນພໍດີບໍ່ ຫຼືວ່າແນວໃດ? ຍັງເຄິ່ງກະສອບ. ຍັງເຄິ່ງກະສອບ. ໂດຍ. ອາວຸນລະຄິດນຳເຈົ້າອຳລຳອຳລຳຢູ່ ມື້ທີ່ໃຫ້ຄຳໝັ້ນສັນຍາກັບເຈົ້າວ່າຊິມາຫາເຈົ້າແທ້ອີ່ຫຼີ. ອັນນີ້ແຫຼະພີ່ນ້ອງເອີຍເນາະ ເພິ່ນວ່າມັນບໍ່ມີຫຍັງແນ່ນອນເລີຍ. ເຮົາວ່າເຮົາໝັ້ນໃຈຄັກແທ້ໃດ ວ່າຊິມາຫານ້ອງເພັດ ເພິ່ນຊື້ເຂົ້າມາໃຫ້ຄັກແນ່ ແຕ່ມັນກໍມີເຫດຈຳເປັນຕ້ອງບໍ່ໄດ້ມາຫານ້ອງເພິ່ນເນາະ. ນີ້ແຫຼະ ຄົນເຮົາມັນຊິເວົ້າຫຍັງໄປກ່ອນກໍຕ້ອງລະມັດລະວັງເນາະ. ໂດຍ. ເພື່ອໃຫ້ມັນ ໃຫ້ຄວາມຫວັງຄົນນີ້ກໍຄືກັນໄດ໋ພີ່ນ້ອງເອີຍເນາະ. ຊຶ່ງເປັນບົດຮຽນພີ່ນ້ອງເອີຍ. ມີແຕ່ວ່າມື້ໜ້ານະ ບຸນຊິເວົ້າວ່າ ມື້ໜ້າຊິເອົາເຂົ້າມາໃຫ້ ມື້ໜ້າຊິມີແນວມາໃຫ້ກໍແລ້ວເນາະ. ໂດຍ. ບໍ່ຕ້ອງວ່າໃຫ້ຖ້າມື້ນີ້ມື້ອື່ນເນາະ. ອາວຸນກໍນີ້ ຢຽບນີ້. ໂອ້ຍ. ຢຽບຕະປູນີ້. ຢຽບຢູ່ໃສ? ຢຽບຢູ່ນີ້ເຮືອນແຫຼະ. ເອີ ອັນເຕັມຕະເປົາ. ຢຽບຕະປູ ຕອນຕື່ນເຊົ້າມາລະຊິຂຶ້ນລົດ ຊິແລ່ນຂຶ້ນລົດ ຝົນຕົກເດ້. ໂດຍ. ຕະປູແປ້ນແບບນີ້ແຫຼະ ມັນງ່າຍຂຶ້ນເລີຍ ຢຽບເລີຍ. ເອີ ແລ້ວກໍຢ້ານເດ້. ເອີ ແລ້ວກໍຕອນ 3 ໂມງ ທາງເມຍໂທມາວ່າລູກບໍ່ສະບາຍແຮງ. ໂດຍ. ກັບໄປເລີຍ ຊື້ເຂົ້າ ໄປຊື້ເຂົ້າແລ້ວໄດ໋ ໄປຊື້ເຂົ້າໃຫ້ນ້ອງແລ້ວ. ໂດຍ. ເອີ ຝົນຕົກແຮງກໍຊິຈັ່ງໃດເດ້ ຊື້ເຂົ້າໃຫ້ນ້ອງເພັດໄດ້ ແຕ່ກໍ ບໍ່ເປັນຫຍັງ. ມື້ໃດກໍໄດ້. ຄືນ້ອງກໍສອງສາມມື້ນີ້ຝົນກໍຕົກ. ບໍ່ໄດ້ໄປໃສ ເສຍຫຍ້າກໍແລ້ວແລ້ວ. ໂດຍ ແລ້ວເນາະ ເສຍຫຍ້າເນາະ. ມີແຕ່ຖ້າຮັບຈ້າງໝູ່. ມີຖ້າຮັບຈ້າງໝູ່ເທົ່ານັ້ນບັດນີ້ເນາະ. ໂດຍ. ໄດ້ເຂົ້າຈັກສອບ ແລ້ວໄດ້ມີການຊ່ວຍເຫຼືອຫຍັງແດ່ເຂົ້າມາ ທາງທີມງານເຂົ້າມາ? ມີຂະໜົມ. ມີຂະໜົມເນາະ. ໂດຍ. ຍັງບໍ່ມີເຂົ້າບໍ່? ບໍ່ມີ. ມີແຕ່ເຂົ້າເທົ່ານີ້. ອາບຸນກໍດີໃຈນຳເນາະ ທີ່ທາງຜູ້ໃຫຍ່ໃຈດີເນາະ ເພິ່ນຊື່ວ່າປະຍຸດ ໂດຍ ເນາະ ອ້າຍປະຍຸດ ໂດຍ ເນາະ ເພິ່ນເປັນຄົນໄທ ເພິ່ນເປັນຕົນສົງສານນ້ອງເພັດ ກໍເລີຍໃຫ້ທາງອາບຸນນີ້ເປັນສະພານບຸນໃຫ້ ຊື້ເຂົ້າສານ ຊື້ໄຂ່ ຊື້ໝີ່ ມາປາກະປ໋ອງນັ້ນແຫຼະເນາະ. ໂດຍ. ພໍໄດ້ຈຸນເຈືອໃນຄອບຄົວເບົາບາງໄປແດ່ເນາະ. ໂດຍ. ຂອບໃຈຫຼາຍໆເດີ ພໍ່ໃຫຍ່ປະຍຸດ ທີ່ອຸດໜູນນ້ອງ ທີ່ຊື້ເຂົ້າກິນໃຫ້ນ້ອງ ໂດຍ ແລ້ວກໍຊື້ໄຂ່ໄກ່ ຂອບໃຈຫຼາຍໆ ຂໍໃຫ້ພໍ່ໃຫຍ່ຢູ່ດີມີແຮງ ແລ້ວກໍ ໂດຍ ເຮັດຫຍັງກໍຂໍໃຫ້ໄດ້ ໂດຍ ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ເນາະ ດີໃຈ ດີໃຈ ເພິ່ນກໍໄດ້ ທາງອ້າຍລາວນີ້ກິນເຂົ້າເກັ່ງບໍ່? ຜູ້ຢູ່ນີ້ເກັ່ງ. ໂດຍ ມື້ໜຶ່ງສີ່ເທື່ອ. ສີ່ເທື່ອພຸ້ນ. ໂດຍ. ຖ້າວ່າປ່ອຍລາວໄປນີ້ ລາວໄປທົ່ວທີບທົ່ວແດນບໍ່? ໄປທົ່ວທີບທົ່ວແດນ ແລ້ວກໍເກັບກິນເສດອາຫານຕາມທາງນະ. ອີ່ຫຍັງລາວກໍກິນໝົດ ນ້ຳຂວດໜຶ່ງ ເຄິ່ງຂວດ ລາວກໍເກັບມາກິນ. ມີປ້າຄົນໜຶ່ງ ປ້າຢູ່ບ້ານນີ້ ລາວບອກນ້ອງ. ແຕ່ຕອນນັ້ນນ້ອງບໍ່ເຫັນ ນ້ອງໄປເຮັດວຽກຕະຫຼອດ. ຕົ້ນປາຍສາເຫດທີ່ເພິ່ນເປັນແບບນີ້ນະ ຍ້ອນຫຍັງ? ກໍໄປຕັດໄມ້ເຮັດເຮືອນ. ຕັດໄມ້ເຮັດເຮືອນ. ໂດຍ. ຕັດໄມ້ເຮັດເຮືອນເຮົານີ້. ແລ້ວເພິ່ນນັ້ນລົ້ມແຕ່ພູ. ລົ້ມແຕ່ພູ. ໂດຍ. ອໍ ລົ້ມແລ້ວກໍເສຍເສັ້ນເລີຍເນາະ. ໂດຍ ແລ້ວກໍມັນເຈັບບ່ອນເຂົ່ານີ້ ຕອນນັ້ນບວມໝົດເຂົ່າແລ້ວ. ແລ້ວນ້ອງກໍປົວກັບແມ່ ແມ່ໄປຊື້ຢາ ແລ້ວກໍເຊົາ ເຊົາ ບັດໄດ້ປະມານປີໜຶ່ງ ແລ້ວລາວເປັນແນວນີ້ເລີຍ. ວ່າລົ້ມສ່ຳນີ້ກໍກາຍເປັນຄົນບໍ່ມີສະຕິໄປເລີຍເນາະ ເປັນຄົນຂາດສະຕິເນາະ ເປັນຄົນເປັນບ້າໄປເລີຍພີ່ນ້ອງ. ມື້ນີ້ອ້າຍຫາກໍມາແຕ່ບ້ານເລີຍບໍ່? ມາຮອດວານນີ້ ມາວານນີ້ ມາຕອນແລງວານນີ້ ຮອດຕອນແລງວານນີ້ ກໍເລີຍມື້ນີ້ກໍເລີຍຕັ້ງໃຈຊື້ເຂົ້າມາໃຫ້ນ້ອງເລີຍ. ໂດຍ. ກິນໄດ້ເດືອນໜຶ່ງ. ຮອດບໍ່? ໂດຍ ຮອດ. ເອົາ ດີໃຈນຳຫຼາຍໆ ພີ່ນ້ອງເນາະ ໄດ້ເຂົ້າ 50 ໂລ. ຜູ້ໃຫຍ່ເພິ່ນກໍສົ່ງມາແຕ່ມື້ນັ້ນແຫຼະ ບຸນກໍ ໂອ້ຍ ຮັບປາກຈົບເຈືອ ພີ່ນ້ອງເອີຍເນາະ ກະຄິດຄະນິງກໍເລີຍ ລູກເຊົາໄຂ້ແລ້ວກໍຟ້າວຂຶ້ນມາເລີຍ. ມັນກໍບັນຈົງກັບບ່າວບຸນຢຽບຕະປູພໍດີ ຊິແມ່ນແນວເນາະ. ໃສຕູ້ແມ່ມາໃຫ້ເຫັນໜ້າເຫັນຕາແດ່ເບິ່ງ ຕູ້ແມ່. ຢ່າໄປເອົານະ. ເປາະຈຸໄນ ເປາະຈຸໄນ. ສະບາຍດີແມ່. ສະບາຍດີ. ແມ່ວ່າໂຕນ້ອຍເນາະ. ໂດຍ. ລູກໂຕໃຫຍ່. ມັນຄືກັນພໍ່ ພໍ່ລາວໃຫຍ່ຂຶ້ນ. ບໍ່? ເຂົາເຈົ້າກໍຄືຜູ້ລູກຊາຍນີ້ເນາະ. ລູກຊາຍເຈົ້າຄືເຈົ້າເນາະ. ຜູ້ທີ່ຂັງໄວ້ນີ້. ນ້ອງກໍຊື້ໃຫ້ລາວໝີ່ ຕອນນັ້ນບ່າວຈັນເອົາໃຫ້ໝີ່ກັບໄຂ່ໄກ່ ແລະ ມີປ້ານ້ອງມາຢູ່ບ້ານ ນ້ອງກໍປັນໃຫ້ລາວແດ່ ແລະ ໃຫ້ລາວກິນ ແລະ ນ້ອງຊາຍແດ່ກິນ. ແມ່ຈັກປີແລ້ວແມ່? ໄປຄິດເກ 30 30 ປາຍປີ. ກວ່າຕິ? ກວ່າບໍ່? ກວ່າແລ້ວ. ຈັກ ນຳບ່າວບຸນຍັງ 35 ແລ້ວ. ບໍ່? ບ່າວບຸນ 35 ແລ້ວ. ຄືຊິກວ່າ ປະມານ 50 ປາຍແຫຼະ 50 ປາຍແລ້ວ 50 ປາຍແຫຼະເຈົ້າເນາະ. ລູກຈັກຄົນແຫຼະ? ຫ້າຄົນ. ຫ້າຄົນແຫຼະ. ຊາຍສີ່ ຍິງໜຶ່ງນີ້ແຫຼະ. ຍັງຜູ້ດຽວ. ແລ້ວກະຄົນແຕ່ກີ້ນະບໍ່ຄ່ອຍຮູ້ຈັກອາຍຸຕົວເອງ. ແມ່ນ ແມ່ນ ເພິ່ນລືມເດ້ ບໍ່ຄ່ອຍໄດ້ປານໃດ. ບໍ່ຄືເຮົາດຽວນີ້. ດີໃຈບໍ່ແມ່ ໄດ້ເຂົ້າກະສອບໜຶ່ງ? ດີໃຈແຫຼະລູກເອີຍ. ໃຫ້ລ່ຳລວຍເຈົ້າ. ຫາບ່ອນໃດກໍໃຫ້ໄດ້. ໂດຍ 50 ໂລພຸ້ນແຫຼະ. ໃຫ້ຢູ່ດີມີແຮງລູກເອີຍ. ເຮົາກໍເປັນຫວັດເປັນໄຂ້ ຍັງບໍ່ເຊົາຢູ່. ຍາມຝົນແບບນີ້ແຫຼະ. ຫວັດຝົນນີ້ແຮງເລີຍ. ທີມງານຍັງບໍ່ມີໃຜມາຫາບໍ່ມື້ນີ້? ບໍ່ມີເນາະ. ເພາະວ່າລະເພິ່ນກໍຫຼາຍທາງໄປ ທີມງານກໍໄດ້ ໝົດບ່ອນໄປ ພີ່ນ້ອງເອີຍ. ນັ້ນແຫຼະເນາະ ບໍ່ມີຫຍັງແລ້ວບາດນີ້ ບຸນກະຊິໄດ້ໄປວຽກທາງອື່ນກ່ອນເດີ. ໂດຍ. ມາເປັນສະພານບຸນໃຫ້ທາງພີ່ປະຍຸດເພິ່ນເນາະ ຮອດຈອດເຖິງເຮືອນນ້ອງເພັດຮຽບຮ້ອຍເດີອ້າຍເດີເນາະ. ມີແຕ່ໃຫ້ນ້ອງເພັດເພິ່ນຫາບ່ອນໄວ້ບ່ອນ ແລ້ວກະໜຶ້ງກິນບາດນີ້ເນາະ. ໂດຍ. ກິນໃນຄອບຄົວອົບອຸ່ນເນາະ. ຕາສາເດີ ຢູ່ດີມີແຮງເນາະ. ໂດຍ ສະບາຍດີ. ໂດຍ ສະບາຍດີເດີແມ່ເດີ. ມາຂໍໃໝ່ ໄດ້ຫຼາຍໆເດີລູກເອີຍ. ໂດຍ ບໍ່ເປັນຫຍັງ. ໂດຍ ເຈົ້າ ເຈົ້າ ເຈົ້າ. ບາຍບາຍ ເອົາເຂົ້າມາໃຫ້ເດີ ກັບໝີ່ກັບໄຂ່ກິນເດີ. ໂອເຄ. ເປື້ອນພີ່ນ້ອງເອີຍ. ໄປຊະ ໂອເຄ ພີ່ນ້ອງເອີຍເນາະ ທາງບຸນກໍຊິໄດ້ຂໍອະນຸຍາດຈົບຄລິບກ່ອນ ລາພີ່ລານ້ອງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ບຸນຂອບຄຸນຂອບໃຈເນາະ ທາງພີ່ປະຍຸດຫຼາຍໆ ທີ່ໃຫ້ທາງບ່າວບຸນເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍເບິດໃນຄອບໃນຄົວ ຈົ່ງຢູ່ດີມີແຮງ ຂໍໃຫ້ໝັ້ນໃຫ້ຍືນ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຜົນບຸນຜົນກຸສົນທີ່ໄດ້ສ້າງມາ ໄດ້ເຮັດມາ ຂໍໃຫ້ກັບຄືນໄປໃຫ້ຄອບຄົວຂອງອ້າຍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຈັ່ງໃດກໍເນາະ ຮອດຈອດເຖິງແລ້ວເຮືອນນ້ອງເພັດເພິ່ນເນາະ ໄດ້ເຂົ້າໜຶ່ງກະສອບເນາະ ແລ້ວກໍມີໄຂ່ພີ່ນ້ອງເອີຍ ແລ້ວກໍຊິໄປພຸ້ນລະ ບ້ານນ້ອງແຊ ກໍໜ້າຈະເປັນຊ່ວງແລງໆເນາະ ເພາະວ່ານ້ອງເພິ່ນໄປເສຍຫຍ້າ ພີ່ນ້ອງ ນ້ອງແຊກໍໄປເສຍຫຍ້າເນາະ ໄປເສຍຫຍ້າກັບເອບຽນເນາະ. ດຽວຊິໄປຫາເພິ່ນພີ່ນ້ອງ. ໃຜ ນ້ອງໄຊບໍ່? ແມ່ນນ້ອງໄຊບໍ່ພີ່ນ້ອງ? ນ້ອງໄຊ! ນ້ອງໄຊ! ນ້ອງໄຊບໍ່? ບໍ່ແມ່ນນ້ອງໄຊ ຜູ້ໃດເນາະ ຄືນ້ອງໄຊ? ນ້ອງລັງບໍ່? ບໍ່ແມ່ນພີ່ນ້ອງເອີຍ ເປັນປະຕູທີ່ຕົວດຽວ ບໍ່ແມ່ນນ້ອງໄຊ ສາຍຕາສັ້ນເນາະ. ໄປ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນເດີ. ຄລິບນີ້ກໍຂໍລາກ່ອນແລ້ວ.